ສະບາຍດີ ພີ່ໆ ນ້ອງໆ ທີ່ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະເປັນຕອນບ່າຍໆ ເນາະ ຕອນບ່າຍໆ ປະມານម៉ອງ ໂອ້ຍ ຕອນບ່າຍໆ ເດີ ປະມານ 3 ໂມງເນາະ. ທາງພໍ່ພັນພາເລາະຊິໄດ້ພາທ່ານຜູ້ຊົມມາຮູ້ຈັກກັບເນາະ ບຸນທາງວັດຫ້ວຍນາງລີເນາະ ເພິ່ນໄດ້ຈັດພິທີແຫ່ພະແກ້ວເນາະ ທີ່ວ່າເພິ່ນກະປະດິດສັງຂອນ ຫຼືວ່າເພິ່ນຫຼໍ່ຂຸມຂຶ້ນຢູ່ທີ່ວັດຫ້ວຍນາງລີນີ້ລະ ເພິ່ນໄດ້ສົ່ງຂຶ້ນວຽງຈັນ ສົ່ງໄປໃຫ້ເພິ່ນຕົກແຕ່ງ ໃຫ້ລ່າງເພິ່ນຕົກແຕ່ງມາຢ່າງເປັນທີ່ຮຽບຮ້ອຍແລ້ວ. ກະໄດ້ຫຼາຍເດືອນແລ້ວເນາະ 2-3 ເດືອນ ເພິ່ນຈະໄດ້ເອົາລົງມາທອດຖວາຍປະດິດສັງຂອນໃຫ້ຊາວບ້ານຫ້ວຍນາງລີ ຫຼືວ່າຊາວເມືອງທ່າແຂກ ແຂວງຄຳມ່ວນເຮົານີ້ເນາະ ໄດ້ກາບໄຫວ້ຄາລະວະບູຊາເນາະ. ມາເບິ່ງນຳກັນເດີ. ເອົາ ທ່ານຜູ້ຊົມເອີຍ ມັນເປັນ ອັນນີ້ລະເປັນເພິ່ນຮ້ອງຂັນໝາກເບັງເດີ. ມາທຳບຸນທຳກຸສົນທີ່ວັດຫ້ວຍນາງລີ ຕ້ອນຮັບ ເພິ່ນຊິໄດ້ແຫ່ພະແກ້ວເນາະ ບໍ່ແມ່ນໄດ້ພະແກ້ວມໍລະກົດເດີ. ພະແກ້ວເພິ່ນໄດ້ຫຼໍ່ໄດ້ຂຸມຂຶ້ນໃໝ່ ຢູ່ທີ່ວັດຫ້ວຍນາງລີ ຂອງຄູບາຈຳປາເນາະ. ເພິ່ນກໍຍັງໜຸ່ມນ້ອຍຢູ່. ມາແລ້ວເດີ ມາແລ້ວເດີ ຂະບວນມາແລ້ວເດີ. ເລີ່ມຕົ້ນແລ້ວ ເລີ່ມຕົ້ນແລ້ວ ທ່ານຜູ້ຊົມ ຢ່າເລື່ອນຄລິບກາຍເດີ.